ຍັງບໍ່ເມົາແລ້ວບໍ່ມາ. ຄືວ່າລາວບໍ່ໃຫ້ນ້ອງເຂົ້າໄປໃນບ້ານພຸ້ນແມ່ນດີບໍ່? ໂດຍ. ເປັນຈັ່ງໃດກໍເນາະ. ລາວຮ້າຍ ເຮົາວ່າຢາກປັນນາກັນ ແລ້ວໃຜຢາກຂາຍກໍຂາຍ ເຮົາວ່າ. ເພິ່ນວ່າບໍ່ໃຫ້ ແລ້ວເພິ່ນວ່າບໍ່ປັນ. ເພິ່ນຮ້າຍ ເຫດຜົນທີ່ນ້ອງເວົ້າວ່າຢາກປັນໄຮ່ ໃຫ້ປັນໄຮ່ປັນນາເນາະ. ແລ້ວລາວລະບໍ່ຍອມປັນເນາະ. ໂດຍ ພີ່ນ້ອງເນາະ ເດີນທາງ ຕັດພາບມາມື້ນີ້ພີ່ນ້ອງເອີຍ ມາບ້ານຊ່າງແກ້ວຄືເກົ່າຄືເດີມເນາະພີ່ນ້ອງເນາະ. ທາງມານາເອງກະເມື່ອວານນີ້ບໍ່ໄດ້ລົງຄລິບ 2 ມື້ແລ້ວພີ່ນ້ອງເອີຍເນາະ ກະກາບຂໍໂທດ FC ຫຼາຍໆເນາະພີ່ນ້ອງເນາະ ທີ່ທາງບ່າວເສນາບໍ່ໄດ້ລົງຄລິບ ແລ້ວກະບໍ່ໄດ້ອັບໂຫຼດຄລິບເນາະພີ່ນ້ອງເນາະ. ມື້ນີ້ກະໄດ້ມີໂອກາດພີ່ນ້ອງເອີຍ ກະໄດ້ອອກມາຫາທາງຊ່າງແກ້ວເພິ່ນເລີຍເນາະພີ່ນ້ອງເນາະ. ມາມື້ເຊົ້ານີ້ພີ່ນ້ອງເອີຍ ກະກຳລັງຊິອອກມາຈາກບ້ານແຫຼະພີ່ນ້ອງເນາະ ກະເຫັນລົດເຮົາເກີດອຸບັດຕິເຫດເນາະພີ່ນ້ອງເນາະ ລົດລົງຄອງວ່າຊັ້ນ. ອັນຕະລາຍຢູ່ພີ່ນ້ອງເນາະ ຈັ່ງໃດກໍຄ່ອຍໄປຄ່ອຍມາເນາະພີ່ນ້ອງເນາະ ອຸບັດຕິເຫດເກີດໄດ້ທຸກເມື່ອພີ່ນ້ອງເອີຍ. ພີ່ນ້ອງເນາະ ກ່ອນອື່ນກໍກາບສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍໄດ້ມາຫາທາງນ້ອງໆເພິ່ນຄືເກົ່າເນາະພີ່ນ້ອງເນາະ ທາງຊ່າງແກ້ວກັບນ້ອງໝາຍພີ້ແຫຼະພີ່ນ້ອງເອີຍ. ອັນນີ້ກໍໄດ້ ກໍຊິໄດ້ເມືອແຕ່ເວັນນີ້ດອກພີ່ນ້ອງເນາະ ເມື່ອຄລິບລົດເກີດອຸບັດຕິເຫດກໍຍັງບໍ່ໄດ້ເອົາລົງພີ່ນ້ອງເນາະ ຫຼັງຈາກແບັດເບິດກ່ອນວ່າຊັ້ນ ກໍເລີຍບໍ່ໄດ້ເອົາລົງຊະພີ່ນ້ອງເນາະ. ນີ້ກໍຖ້າເນາະ ຈົບຈາກນ້ອງອັນນີ້ແລ້ວກໍຊິພຸ້ນແຫຼະ ໄປຖ່າຍກັບບ້ານເຮົາ ໄປຖ່າຍຄລິບ ໄປອັບໂຫຼດຄລິບເນາະພີ່ນ້ອງເນາະ ໄປອັບໂຫຼດຄລິບລົດເກີດອຸບັດຕິເຫດລົງແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍໄປ ດຽວເຂົ້າໄປຫາທາງນ້ອງໆເພິ່ນກ່ອນເນາະ. ມານຳກັນສາມຄົນມື້ນີ້ກໍໄດ້ເນາະ ທາງບ່າວຄຳເພິ່ນນຳ ແລ້ວກໍບ່າວຈິດນຳ. ສະບາຍດີ ສະບາຍດີ. ໂດຍ ສະບາຍດີເດີນ້ອງດາວເດີ. ລາຍເກົ່າເນາະ. ເປັນສີງາມໆເລີຍ. ກໍດຽວວ່າ ຫ້ອງນ້ຳບໍ່ນີ້? ຫ້ອງນ້ຳ ຫ້ອງນ້ຳ ເຈົ້າຍັງບໍ່ທັນເຂົ້າໄປເຫັນ. ເຂົ້າໄປເຫັນນີ້ ໂອ້ຍ ນີ້ແຫຼະ ຄັກປານຫຍັງ ງາມຄັກປານຫຍັງ. ແດດຮ້ອນເນາະມື້ນີ້ກໍໄດ້. ດຽວ ເອົາລໍ້ສູ້ຊີວິດນີ້ແຫຼະ ບໍ່ມີລົມ. ໜັກເດ້ນີ້ເນາະ ເບິ່ງເທົ່ານັ້ນ. ສອງແກັດບໍ່? ສອງແກັດ ສອງແກັດ. ໄປຊະ ໂອເຄ ເຂົ້າໄປຫາທາງນ້ອງດາວ ນັ້ນ ນ້ອງໝາຍ ນ້ອງໝາຍນີ້ເຂົ້າໄປຖາມໄຖ່ ໄປຊະ ໄປເຮືອນນ້ອງດາວກ່ອນ. ແມ່ນ ໆ ຄືວ່າລະເບີດເຖີດເທີງຢູ່ ໄດ້ຫັ້ນນະ. ແມ່ນ ມີຂ່າວຢູ່ ມີຂ່າວວ່າແນວໃດອ່ະ? ຮະ? ເຈົ້າອັນນີ້ແຫຼະເຈົ້າ. ໄປໆ ດຽວເຂົ້າໄປຖາມໄຖ່ນຳກັນເນາະພີ່ນ້ອງເນາະ. ເຂົ້າໄປຫາທາງນ້ອງໝາຍເພິ່ນກ່ອນ ຖືວ່າບໍ່ໄດ້ມາດົນ ນະ ນອນບໍ່ເປັນຫຍັງດອກເນາະ. ຖາມດູ ວ່າງຢູ່ບໍ່ຊີ້ ນ້ອງໝາຍວ່າງຢູ່ບໍ່ ໄດ້ຢູ່ບໍ່ ຖ່າຍຄລິບນີ້ວ່າຊັ້ນ. ປ້າ ແດດຮ້ອນເນາະ. ສະບາຍດີເດີນ້ອງໝາຍ. ຍັງລູກນອນບໍ່? ບໍ່ໄດ້ນອນ. ບໍ່ໄດ້ນອນ ນອນດິນບໍ່? ກ່ອມນອນ. ຍັງຄືປຽກແທ້ ເປັນຫຍັງ? ຊັກເຄື່ອງ. ຊັກເຄື່ອງ. ປ້າ ນ້ອງຫຍັງກໍອັນນີ້? ສະບາຍດີປ້າລຸງດູ. ສະບາຍດີນ້ອງຫີນ. ນ້ອງຫີນບໍ່? ນ້ອງຫີນ. ໂດຍ. ເອົາ ວ່າຢູ່ນຳພໍ່. ພໍ່ຫາກະມາມື້ກີ້ນີ້. ອໍ ເອົາມາມື້ກີ້ນີ້. ໂດຍ. ໃຊ່ ນ້ອງນ້ຳ ນ້ອງເທເພິ່ນໄປໃສ ຢູ່ໃນບ້ານ? ໂດຍ. ໃຫ້ອັນເພິ່ນບໍ່ໄດ້ລົງໄທບໍ່ຊະ? ບໍ່ໄດ້ລົງ. ເອົ້າ ວ່າມື້ນັ້ນຄືວ່າຊິລົງໄທ ຊິວ່າລູກພາເຕົ້າລົງໄທວ່າຊັ້ນ. ຢ່າແລ້ວ. ວ້າຍ ຢ່າຕິ. ຢ່າລົງເດີບັດທີນີ້. ຢ່າ ລູກໄຫ້ບໍ່? ນ້ອງຕົກອູ່ເດີເນາະ ຕິງໄປຕິງມາຢ້ານຕົກອູ່ເດີ. ລາວປະລູກນ້ອຍລາວບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຄືເຫັນນຳຄລິບຄືວ່າຫຼາຍແບບຫຼາຍແນວບໍ່ ນ້ອງໝາຍເປັນແນວໃດ? ເພິ່ນຂາຍນາ. ເພິ່ນປ່ຽນລົດ. ຂາຍນາແລ້ວປ່ຽນລົດ. ໂດຍ. ນານະເພິ່ນຂາຍໃນລາຄາເທົ່າໃດ? ເພິ່ນບໍ່ໄດ້ຖາມເຮົາ ເພິ່ນຂາຍເລີຍ. ໂອ້ ແບບບໍ່ໄດ້ປຶກສາລູກເຕົ້າເລີຍ. ໂດຍ ຂາຍກະບໍ່ມີລາຍເຊັນ ບໍ່ມີຫຍັງເລີຍ. ຂາຍ ເວົ້າງ່າຍໆ ຄືຂາຍໄກ່ຂາຍຫຍັງນີ້ນະເນາະ ຄືຂາຍໄກ່ຂາຍເບ້ຂາຍຫຍັງນີ້ນະ ບໍ່ມີລາຍເຊັນຈາກນາຍບ້ານນາຍຫຍັງເນາະ. ບໍ່ມີ. ເພິ່ນເອົາລົດໃຫ້ຄັນໜຶ່ງກັບ ໄດ້ຍິນມາວ່າເງິນ 6000 ແຕ່ວ່າຈັກແມ່ນບໍ່ແມ່ນ. ໄດ້ຍິນແຕ່ ນາເຈົ້າກວ້າງດີບໍ່? ນາ 6 ໄຮ່. 6 ໄຮ່. ເຫັນວ່າເຮັດນານີ້ໄດ້ເຂົ້າຈັກສອບກ່ອນ? 6 ໄຮ່ປະມານ 10 ສອບໄດ້ຢູ່. 10 ປາຍ. ໂອ້ ຄືເຈົ້າວ່າຊິກວ້າງເຕີບຢູ່ຈັກເນາະ. ເຮົາບໍ່ເຮືອນເຈົ້າໄປຫາຄະນາພຸ້ນ. ໄຮ່ໜຶ່ງນະ ສ່ຳຕາລາງເຮືອນນີ້ແຫຼະ ສ່ຳວ່າ. ມັນກໍໄດ້ຢູ່ເນາະ. ໄດ້ຢູ່ ລາວຂາຍແບບບໍ່ໄດ້ປຶກສາລູກເຕົ້າເລີຍເນາະ. ຂາຍດິນ ກໍບໍ່ໄດ້ອອກໄປເບິ່ງຊ້ຳ. ໃຜ? ເຈົ້ານະ? ໂດຍ. ບໍ່ໄດ້ອອກໄປເບິ່ງນາເລີຍ. ໂດຍ. ເຈົ້າຄືຮູ້ນ້ອງໃໝ່ວ່າລາວຂາຍນາ ມີຄົນບອກບໍ່? ນ້ອງມາບອກ. ນ້ອງມາບອກ. ໂດຍ. ນ້ອງມາບອກວ່າພໍ່ຂາຍນາແລ້ວຕິ? ຄິດວ່າລາວລົງໄທແລ້ວບໍ່ນະ ອີກຢ່າງກໍເຫັນນຳຄລິບ ໃຜແດ່ວ່າ ຫຼາຍຊ່ອງຢູ່ ແມ່ນເນາະ ມາຖ່າຍ. ຫຼານຕົກນະ. ລະວັງເລີຍ ລະວັງຫຼານຕົກເດ້. ຢ່າຂຶ້ນ. ປູນຊ້ຳເນາະ. ເປັນອັນນັ້ນປູນຊ້ຳ. ຖາມໄຖ່ທາງນ້ອງໝາຍເພິ່ນກ່ອນວ່າຊັ້ນ ພີ່ນ້ອງເອີຍເນາະ ລົດຈັກຄັນໜຶ່ງ ແລ້ວກະເງິນ 6000 6000 ບາດບໍ່? ໂດຍ. ແບບວ່າຊື້ຂາຍແບບວ່າກັນເອງນະ ແບບວ່າບໍ່ໄດ້ເຊັນໃບຮັບຮອງ ຫຼືວ່າໃບມອບກຳມະສິດຈາກນາຍບ້ານເພິ່ນ. ເວລາເປັນຫັ້ນເປັນນີ້ມາເດ້ ຜູ້ທີ່ວ່າເພິ່ນຊື້ກະ ເພິ່ນຄືຊ່າງກ້າຊື້ແທ້. ເພິ່ນເຄີຍຊື້. ບໍ່? ໂດຍ. ຊື້ແບບນີ້ເລີຍ? ໂດຍ. ແຖວນັ້ນມີແຕ່ຊື້ແບບນີ້ ສ່ວນຫຼາຍບໍ່ໄດ້ມີລາຍ. ຄົນໃນບ້ານນີ້ບໍ່ນ້ອງໝາຍຊື້? ເຮັດນາເຈົ້າຢູ່ທາງໃດ? ນາຢູ່ທາງພຸ້ນ. ບໍ່ໄດ້ແມ່ນຢູ່ແຖວບ້ານໂພນສະຫວ່າງນີ້ບໍ່? ແມ່ນ ແຕ່ວ່າຢູ່ທາງພຸ້ນ. ຢູ່ທາງພຸ້ນ. ມີແຕ່ວ່າຕາມທີ່ເຫັນມາກໍມີແຕ່ເຫັນເຂົາເຈົ້າຊື້ກັນແບບນີ້ເລີຍ. ໂດຍ. ໃຜໆຄືກັນບໍ່ເນາະ? ບາງຄົນກໍແທ້. ຫາກກະຄືເວົ້າແນ່ເນາະ ບໍ່ນາຍ ກະສ່ຽງຢູ່ເດ້. ແມ່ນ. ບໍ່ຄືທີ່ວ່າ ຜູ້ຊື້ກໍສ່ຽງແນ່. ຊື້ໄດ້ສ່ຽງ ຜູ້ຊື້ຜູ້ຂາຍຄືກັນ ເວລາເປັນ ແມ່ນ ເປັນນີ້ມາແລ້ວມັນຊິບໍ່ມີຫຍັງເປັນຫຼັກຖານ ມັນກໍຊິ ຂັດແຍ່ງກັນນະ. ມີແຕ່ເວົ້າງ່າຍໆ ຊື້ປາກຕໍ່ປາກເນາະ. ໂດຍ. ປາກຕໍ່ປາກເວົ້າກັນເອງນະ. ເຊັ່ນນ້ອງມື້ນີ້ບໍ່ວຽງເພິ່ນບໍ່ໄດ້ມາບໍ່ ເພິ່ນມາຢູ່ບໍ່? ແຕ່ວ່າເພິ່ນອອກໄປນອກ. ເພິ່ນອອກໄປຂ້າງນອກ. ໂດຍ. ຄືໄດ້ຍິນຂ່າວເພິ່ນຊິປັນໄຮ່ປັນນານ້ອງຈ້ອຍບໍ່? ບໍ່ຮູ້. ເນາະ ຫຼັງຈາກທີ່ວ່າຊື້ທີ່ດິນ ຂາຍທີ່ດິນ ຂາຍໄຮ່ຂາຍນາແລ້ວ ເປັນຈັ່ງໃດທາງພໍ່ບັດນີ້? ເມົາ. ເມົາ. ໂດຍ. ພໍ່ໃຫ້ແຕ່ພັນດຽວນະ. ໃຫ້ເຈົ້ານະພັນໜຶ່ງ. ໂດຍ. ເຈົ້າບໍ່ຕົກໃຈບໍ່ ໂຕນ້ອງມາບອກວ່າຂາຍ ພໍ່ຂາຍນາແລ້ວເດີ? ໂດຍ ໄດ້ຍິນແຕ່ພໍ່ເວົ້າ ຫວ່າງສີ່ຫ້າມື້ຄືຫຼັງຫັ້ນ ເວົ້າວ່າຊິຂາຍຢູ່. ວິດບຸນມາແລ້ວບໍ່ລະ ຫຼືວ່າຍັງທັນວິດ? ຕອນທີ່ວ່າລາວເອີ່ຍປາກວ່າຊິຂາຍນາຫັ້ນນະ ວິດບຸນ ແຕ່ກ່ອນບຸນອີກ. ກ່ອນບຸນອີກ. ໂດຍ. ແລ້ວບັດຊັ້ນເຮົາວ່າຊິເວົ້າວ່າບໍ່ຂາຍ ບັດເຮົາບັດບໍ່ມີສິດເວົ້າ ເພາະວ່າມັນບໍ່ແມ່ນນາເຮົາ. ເປັນນາມູນແລ້ວເຮົາບໍ່ໃຫ້ຂາຍ. ເປັນວ່າເປັນນາມູນ ມູນທາງແມ່ຊີ້ເນາະ. ຢ່າດື້. ເປັນວ່າເປັນນາມູນທາງແມ່ທາງຫຍັງ. ອັນນີ້ເປັນຜູ້ທາງພໍ່ບໍ່? ໂດຍ. ນາມູນ 7 ໄຮ່ ແຕ່ວ່າພໍ່ຂາຍບໍ່ໄດ້ນາມູນ. ຍັງຢູ່ບໍ່? ຍັງ. ຍັງຢູ່ ຍັງ 7 ໄຮ່. ໂດຍ. ກັບນາລາວເອງກໍຍັງຢູ່ ຍັງເປັນປ່າຢູ່. ອັນນີ້ເພິ່ນບິແບ່ງຂາຍຊື່. ໂດຍ. ຫຼືວ່າຂາຍໃນສ່ວນຂອງລາວເອງ? ຂາຍໃນສ່ວນຂອງລາວເອງ. ແບ່ງຂາຍ ແບ່ງຂາຍເນາະ. ວ່າລາວຂາຍໄຮ່ຂາຍນາແລ້ວຊິລົງໄປໄທ ບໍ່ແມ່ນຕິ? ເຊົາແລ້ວເນາະ. ລົດນັ້ນກະ ຜູ້ທີ່ວ່າຊື້ດິນຫັ້ນບໍ່ ເອົາມາໃຫ້ເພິ່ນ ລົດຄັນໜຶ່ງ ແລ້ວກະເງິນພ້ອມ ພີ່ນ້ອງເອີຍເນາະ. ເພາະວ່າຫຼັງຈາກທີ່ວ່າວິດບຸນຜູ້ເປັນເມຍລາວ ຫຼືວ່າແມ່ຂອງນ້ອງໝາຍນະ ແມ່ນ ກະນັ່ງໂອ້ລົມກັນຢູ່ຫັ້ນແຫຼະ ມື້ນັ້ນກະໄດ້ວ່າ ຊິໄປໄດ້ໃດວ່າຊັ້ນ ຈົນ ແມ່ນ ບອກຈົນລາກັນແຫຼະເນາະ. ແມ່ນ ຊິໄປໄທໄດ້ໃດບັດທີນີ້ວ່າຊັ້ນ ຈົນວ່າຊິເອົາລູກເອົາເຕົ້າໄປເຮັດວຽກນຳ ປິດໝາກໄມ້ໝາກຕອກວ່າຊັ້ນ. ແມ່ນ. ລາວເມົາຊື່ໆ ລາວເວົ້າ. ແມ່ນ ລາວຖາມລາວວ່າລາວບໍ່ໄດ້ເມົາ ຖາມ ລາວວ່າຊ່ວງແລ້ວ. ແລ້ວກະບໍ່ຄິດບໍ່ຝັນເດ້ພີ່ນ້ອງວ່າຊິ ແມ່ນ ເກີດເລື່ອງແບບນີ້ຂຶ້ນນະ. ພໍຂາຍດິນຂາຍດອນຂາຍນາແລ້ວກະຕັດສິນໃຈຢູ່ບ້ານຄືເກົ່າບັດທີນີ້. ໂດຍ. ເຫັນຢູ່ກາຍມາພຸ້ນ ເຫັນລາວຂີ່ຈັກຕອນຂຶ້ນໄປທາງເໜືອພຸ້ນ. ແມ່ນອີ່ຫຼີບໍ່ ຄືວ່າລາວມີຜູ້ສາວບໍ່? ຄືວ່ານ້ອງໝາຍຫ້າມວ່າຊັ້ນ. ຂ້ອຍເຫັນນຳຄລິບຢູ່ກ່ອນ ຄືວ່າພໍ່ຮ້າຍວ່າຊັ້ນ ນ້ອງໝາຍຫ້າມບໍ່ໃຫ້ມີຜູ້ສາວ. ນີ້ນ້ອງຍັງບໍ່ທັນຮູ້ຫຍັງ. ໂດຍ. ເຫັນວ່າລາວມີເດ້. ມີເດ້ ຫາລາວແຫຼະ. ເຮົາບໍ່ມີສິດເດ້ເນາະ. ໂດຍ. ຈິດໃຈ ຂຶ້ນຢູ່ຄືຈິດໃຈໃຜລາວວ່າຊັ້ນຕິ. ແມ່ນ. ໂດຍ. ຖ້າລາວຂາຍໄຮ່ຂາຍນາລາວ ເຮົາບໍ່ມີສິດເນາະ ນ້ອງໝາຍ. ໂດຍ. ແຕ່ວ່າກິນເຂົ້າແລ້ວມື້ນີ້. ກັບຫຍັງ? ບໍ່ໄດ້ໄປທາງໃດແລ້ວ ພີ່ນ້ອງເນາະ ພາກັນນັ່ງຢູ່ ກຳລັງເພິ່ນລົງມາ ເຮືອນ. ເຮົາຊິໄປທາງໃດກະຍາກບັດທີນີ້ ນ້ອງຜູ້ນີ້ບັດຍັງນ້ອຍຢູ່ ຄັນວ່າຊິໃຫຍ່ ເພິ່ນໃຫຍ່ອີກຈັກໜ້ອຍຍັງວ່າ ເອົາຫຼານ ຫຼານໄດ້ເນາະ ໃຫ້ນ້ອງໝາຍໄປເຮັດວຽກວ່າຊັ້ນເນາະ ຫາເງິນ. ອີກຈັກໜ້ອຍນີ້ແຫຼະ ອີກຈັກໜ້ອຍກໍຮອດຍາມໄຮ່ຍາມນາແລ້ວ ຊິໄດ້ໄປຫາຮັບຈ້າງແລ້ວບັດທີນີ້ ຈ້າງລົກກ້າດຳນາ ມັນຊິໄຄກວ່າຍາມນີ້ເດ້ພີ່ນ້ອງ ມັນຊິຫາຈັ່ງໃດຫັ້ນນະ ເພິ່ນວ່າ ເພິ່ນວ່າຫາຮັບຈ້າງກໍໄດ້ ມັນຍັງອຶດວຽກເລີຍຊ່ວງນີ້. ບໍ່ຄັກກໍຄືທາງຜູ້ເປັນພໍ່ລາວຫັ້ນແຫຼະ. ແມ່ນ. ບໍ່ໄດ້ປຶກສາຫຍັງກັບລູກ. ບໍ່ ຂໍໂທດເນາະ ຄືວ່າທາງອ້າຍນ້ອງລາວກໍຜິດກັນບໍ່ ອັນລາວຂາຍໄຮ່ຂາຍນານະ? ລາວຂາຍນາປຶກສາ ແລ້ວອ້າຍນ້ອງລາວຜິດກັນ ວ່າຮ້າຍວ່າ ແມ່ນບໍ່ ບໍ່ເນາະ? ໂດຍ. ແລ້ວລາວມີອ້າຍມີນ້ອງບໍ່? ມີ ຄົນບ້ານເຮົາ. ອັນແນ່ໆ ລາວເປັນຄົນບ້ານໃດຊະ? ແຂວງຄຳມ່ວນ. ແຂວງຄຳມ່ວນພຸ້ນ. ໂດຍ. ພໍ່ເຈົ້າຫັ້ນໃດ? ໂດຍ. ແຕ່ວ່າທາງແມ່ເດ? ບ້ານຕູມ. ແມ່ບ້ານຕູມ. ນີ້. ໂດຍ. ຜິດກັນຍ້ອນສາເຫດແບບນີ້ເດ້ພີ່ນ້ອງເອີຍ. ແມ່ນ. ຄັນວ່າບໍ່ພື້ນວ່າດິນນີ້ກໍຄືວ່າ ອັນນີ້ນະຊິເປັນ ດິນນີ້ນະຊິເປັນຊື່ເຈົ້າເນາະ ນ້ອງໝາຍເນາະ. ລາວກໍຄືເຊັນຫຍັງບໍ່ໄດ້ດອກພີ່ນ້ອງເອີຍເນາະ ເພາະວ່າ ເຊັນຫຍັງບໍ່ໄດ້ນະ. ອັນນີ້ເປັນຊື່ນ້ອງໝາຍ ເປັນຊື່ຂອງທາງພໍ່ພີ່ນ້ອງ. ຫຼັງຈາກທີ່ເພິ່ນຂາຍດິນຂາຍດອນມາແລ້ວ ເພິ່ນປາກນຳຢູ່ບໍ່? ເວົ້າຢູ່ ຍາມເມົາແລ້ວມາ. ຍາມເມົາແລ້ວມາພີ້. ຍາມບໍ່ເມົາແລ້ວບໍ່ມາ. ຄືວ່າລາວບໍ່ໃຫ້ນ້ອງເຂົ້າໄປໃນບ້ານພຸ້ນແມ່ນດີບໍ່? ໂດຍ. ເປັນຈັ່ງໃດກໍເນາະ? ລາວຮ້າຍ ເຮົາວ່າຢາກປັນນາກັນ ແລ້ວໃຜຢາກຂາຍກໍຂາຍ ເຮົາວ່າ. ເພິ່ນວ່າບໍ່ໃຫ້ ແລ້ວເພິ່ນວ່າບໍ່ປັນ. ເພິ່ນໃຫ້ເຫດຜົນທີ່ນ້ອງເວົ້າວ່າປັນ ຢາກປັນໃຫ້ ໃຫ້ປັນໄຮ່ປັນນາເນາະ. ແລ້ວລາວລະບໍ່ຍອມປັນເນາະ. ໂດຍ. ແມ່ນ ເນາະ. ອ້າວ ເອົາ ຄືຊິຮູ້ແລ້ວເນາະ ບໍ່ຄຳເນາະ ບັດນີ້. ແມ່ນໆ ຄືຊິຮູ້ລາຍລະອຽດເລີຍ ພີ່ນ້ອງເອີຍເນາະ. ຕາມທີ່ເຫັນໃນຄລິບກະບໍ່ຄັກ ຄືເຮົາມາໂອ້ລົມ ຫຼືວ່າມາເວົ້າມາຄຸຍ ແມ່ນ ນ້ອງໝາຍເພິ່ນເອງຫັ້ນນະ ພີ່ນ້ອງເອີຍເນາະ. ຢ້ານວ່າຊິເວົ້າໄປເລີຍກະຢ້ານມັນຜິດແບບຜິດແນວ ຢ້ານມັນບໍ່ແມ່ນວ່າຊັ້ນ. ອັນນີ້ເຮົາໄດ້ມາຖາມຈາກປາກທາງນ້ອງໝາຍເພິ່ນ ແລ້ວກະບາງທີ FC ບາງທ່ານເພິ່ນຍັງບໍ່ທັນຮູ້ກະມີຫັ້ນນະ. ແມ່ນໆ FC ເຮົາ ຜູ້ລາງຄົນກະຮູ້ກະມີເນາະ. ແລ້ວມີແຕ່ວ່າອົດທົນໄປ ເຈົ້າກະໄດ້ເນາະ ສູ້ໄປ. ຊ່ວງມັນລຳບາກກະຊິໄດ້ນີ້ ບັດພຸ້ນແຫຼະ ບັດຊ່ວງຍາມໄຮ່ຍາມນາກະຊິພໍໄດ້ມີວຽກເຮັດຢູ່ດອກ ເອົາຈ້າງດຳໄຮ່ດຳນາ. ເຊື່ອຕອນແລງກະນ້ອງເທກັບນ້ອງນ້ຳມານອນນຳບໍ່? ບໍ່ ບໍ່ໄດ້ມາ. ບໍ່ໄດ້ມາ. ໂດຍ. ນ້ອງຂໍຢູ່ໃນບ້ານເລີຍ. ໂດຍ. ຜູ້ນີ້ ຜູ້ນ້ອຍນີ້ເດ? ຜູ້ນ້ອຍນີ້ກະບໍ່ໄດ້ມາ ຫາກະມາມື້ນີ້. ຕອນແລງພຸ້ນເນາະ ລາວຊິມາເອົາ. ໂດຍ ເຂົາເມົາເຫຼົ້າແລ້ວ ເອົານ້ອງມາຢູ່ນຳ. ແມ່ນລາວໄປບ້ານຕູມ ບໍ່ຈັກເນາະ ວ່າມີບຸນບໍ່ຈັກບ້ານຕູມ. ລາວເວລາເມົາກະ ໂອ້ ເນາະ ເດັກນ້ອຍຜູ້ນີ້ຊິໄດ້ກິນເຂົ້າກິນນ້ຳຢູ່ບໍ່? ບໍ່ໄດ້ກິນ ວານນີ້ກະບໍ່ໄດ້ກິນເຂົ້າເບິດມື້. ໂທ້. ບໍ່ໄດ້ໜຶ້ງຮອດເຂົ້າຮອດນ້ຳ. ແບບວ່າລາວກະບໍ່ແມ່ນວ່າຕັ້ງເວົ້າເດ້ພີ່ນ້ອງເນາະ. ແມ່ນ. ຈາກທີ່ຫຼາຍໆຄົນເຫັນກະຄືເວົ້າຫັ້ນແຫຼະ. ມາຄົບໄດ້. ເອົາໝາຄົບເດ້ເນາະ ໄປຫຍອກໝາ. ມາພີ້ ໄປນັ່ງໝາ. ເປັນຈັ່ງໃດ ນອນເຮືອນກາງຄ່ຳກາງຄືນ? ບໍ່ເຄີຍຝັນຈັກເທື່ອ. ບໍ່ເຄີຍຝັນຈັກເທື່ອ. ໂດຍ. ແມ່ນວ່າຊິມາຖາມເອົາເລກເດັດເລີຍຊີ້ເນາະ ບໍ່ຝັນຈ້ຳເນາະ. ໂດຍ. ຖືວ່າໂອເຄເລີຍພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າເລື່ອງອັນນີ້ເດ້ ເຮືອນຄົວເດ້ ທາງບ່າວວຽງເພິ່ນວ່າຈັ່ງໃດຊະ? ຍັງບໍ່ທັນຮູ້. ໂດຍ. ແຕ່ວ່າຄືຊ່ວງຜູ້ຫັ້ນຄືວ່າໄດ້ຍິນຂ່າວໆວ່າຊິເກາະເຮືອນຄົວອອກວ່າຊັ້ນ. ໄດ້ຍິນທາງບ່າວວຽງເພິ່ນວ່າ ຕອນບໍ່ທັນເຮັດບຸນໃຫ້ແມ່ ເອົາແວ່ນຕາມາໃຫ້ແດ່ ແຕ່ວ່າງົບຕົວນັ້ນເອົາມາເຮັດບຸນໃຫ້ແມ່ແລ້ວ. ໂອ້ ງົບທີ່ວ່າເຮົາຊິເອົາມາເຮັດເຮືອນຄົວນີ້ ເຮັດບຸນ. ໂດຍ. ກໍເລີຍບໍ່ໄດ້ອັນນັ້ນເນາະ ເລີຍພັງເບິ່ງກ່ອນວ່າຊັ້ນ. ໂດຍ. ພຸ້ນແຫຼະເນາະ ມີເງິນມີຄຳພຸ້ນແຫຼະ ເຮືອນຄົວກະໄດ້ສ່ຳນີ້ກະໂອເຄແລ້ວລະເນາະ. ສ່ຳນີ້ກະໄດ້. ອັນແຕ່ຍັງບໍ່ ແມ່ນເຄື່ອງຍັງບໍ່ມີ. ປາແດກເຈົ້າປ້າໄວ້ຊັ້ນໄດ້ບໍ່? ຫາລົງມາ. ເກືອປາແດກໄປນົວປ້າໄວ້ເທິງເບິດ. ໂດຍ ຂົນຂຶ້ນຂົນລົງ. ຂົນຂຶ້ນຂົນລົງ. ໂດຍ. ຕອນເຊົ້າຂົນລົງມາຕິ ຕອນແລງຂົນຂຶ້ນ. ໂດຍ ເຮັດກິນແລ້ວແລ້ວກໍເອົາຂຶ້ນ. ເຮັດກິນແລ້ວແມ່ນເອົາຂຶ້ນ. ໂດຍ. ເຮືອນນ້ອງໝາຍນີ້ຊິຍາກໃນໂຕນີ້ເນາະ ພີ່ນ້ອງເນາະ. ຍາກໃນເຮືອນຄົວ. ໂອ້ ຍັງເກັ່ງກັນເນາະ ມີອັນຕູ້ຄືເຮືອນແມ່ສາເພິ່ນນະເດ້. ແມ່ນໆ ເນາະ ມີຕູ້ ມາຕັ້ງໄວ້ຫັ້ນ. ຕູ້ວາງກັບເຂົ້າ ຫຼືວ່າວາງອັນເກືອປາແດກແປ້ງນົວ. ເວລາເຮົາເຮັດຢູ່ເຮັດກິນແລ້ວກໍແມ່ນອັດກຶກໄວ້ແລ້ວນະ ສະບາຍວ່າຊັ້ນ. ເພາະເຮົາຊິປະໄວ້ຕະດຸ່ມນີ້ກໍຢ້ານໝາເນາະ ທັງໝາທັງໄກ່ແຫຼະພີ່ນ້ອງເນາະ. ອີກຢ່າງຄືນ້ອງໝາກໍຍັງບໍ່ມີຮົ້ວມີແຄເນາະ. ອັນນັ້ນເຈົ້າຊິຈູດປູກຜັກບໍ່ຊັ້ນນ້ອງໝາຍ? ໂດຍ. ຖ້າແປງກອກແລ້ວພຸ້ນແຫຼະຈັ່ງປູກ. ເອົ້າ ເອົາ ກອກເຈົ້າເປັນຫຍັງຫັ້ນນະ? ມັນຫັກໄປໂດນ. ມັນຫັກ ສອງສາມມື້. ມັນຫຼຸດລົງພຸ້ນບໍ່? ໂດຍ ມັນຍວກບໍ່ຂຶ້ນ. ເອົ້າ ແຕ່ທໍ່ເຂົາຂຶ້ນມາແລ້ວ ໂດນຫັກລົງເລີຍ. ມັນຫັກລົງເລີຍ. ອາບນ້ຳໃສບັດນີ້? ມີແຕ່ຄອຍນ້ອງຈ້ອຍ. ຄິດວ່າບໍ່ໄດ້ອາບສອງສາມມື້ນະຊິດອກ. ເນາະ ມີແຕ່ຂໍທາງນ້ອງຈ້ອຍກ່ອນ. ຍັງວ່າສອງສາມມື້ບໍ່ໄດ້ອາບນ້ຳຫັ້ນນະ. ບໍ່ແມ່ນບໍ່ນ້ອງໝາຍ? ອາບແລ້ວຕິ? ອາບຢູ່ເນາະ. ໂດຍ ສອງສາມມື້ຂໍນຳນ້ອງຈ້ອຍເທື່ອໜຶ່ງ. ເອົາມາເປັ່ງມາຊິໄດ້ຕິ? ເປັ່ງມາແຕ່ພຸ້ນບໍ່? ໂດຍ. ດຶງສາຍມາ ແລ້ວກໍຕໍ່ສາຍມາເນາະ. ຖ້າແປງກອກແລ້ວ. ແມ່ນ. ມັນຫຼຸດລົງລຸ່ມພຸ້ນບໍ່? ໂດຍ. ອັນນັ້ນເຈົ້າຊິແປງໄດ້ບາດນີ້ເນາະ. ມັນຕ້ອງມີຜູ້ນັ້ນໃຫ້ເພິ່ນຍວກໃຫ້ມັນຂຶ້ນ. ຍວກ ບໍ່ຈັກເພິ່ນຍວກວ່າ ບໍ່ຂຶ້ນ. ບໍ່ຂຶ້ນ. ມັນກໍເບິດເທົ່ານັ້ນແຫຼະຊັ້ນເນາະ. ຈາກທີ່ລອງມາກໍມີແຕ່ວິທີດຽວຫັ້ນແຫຼະ. ແມ່ນບໍ່? ຍວກ ເອົ້າ ເຮົາດຶງນັ້ນຍວກຂຶ້ນຍວກລົງນັ້ນ. ທອງຊິຂຶ້ນມາ ຂຶ້ນ ແຕ່ວ່າໄດ້ຍິນທາງນ້ອງເພິ່ນວ່າ ທາງວ່າຊິຂຶ້ນ ລອງເຮັດເບິ່ງ. ເຮັດໄປ ດຽວຊິ ທາງຊ່າງພວກຊ່າງພຸດເພິ່ນກໍຊິແປງຢູ່ດອກ. ແຕ່ທາງນ້ອງຫາໃຜມາແປງນີ້? ຍັງຖ້າບ່າວວຽງວ່າຊິໃສ່ໄດໃຫ້. ອໍ ໄດປຸ້ມ. ໂດຍ. ຖ້າໃສ່ໄດປຸ້ມນີ້ ໄດປຸ້ມກໍຊິ ຊິເອົາຂຶ້ນມາໄດ້ເດບາດນີ້ ຕົວນັ້ນມັນບໍ່ຂຶ້ນ. ເອີ ຊ່າງມັນກໍຊິມີວິທີດອກ. ເນາະ. ເອົາ ຊັ້ນເນາະ ຄັນວ່າໃສ່ໄດປຸ້ມນີ້ມັນສະດວກກວ່າເດ້ນີ້ ເປັງມານີ້ ແມ່ນ ໂດຍເຮົາບໍ່ໄດ້ຫິ້ວມາຄືຕົວນີ້ເນາະ. ໂດຍ. ປົກກະຕິເຈົ້າຊິຫິ້ວມາໄດ້ນັ້ນເນາະ ຫິ້ວມາໃສ່ຫ້ອງນ້ຳໄດ້ບໍ່? ແຕ່ຂະໜາດອິ້ວນັ້ນຍັງຕາດູດເລີຍນະ ຫິ້ວມານີ້ກໍໄກເຕີບເລີຍເດ້ພີ່ນ້ອງ. ແມ່ນໆ. ຢ່າໄປຈົກນະມຶງ. ມີແຕ່ວ່າຄືຊິປະມານນີ້ເນາະ. ແມ່ນໆ. ຄືຊິ ໃດກໍສູ້ໆຕໍ່ໄປເດີ ແມ່ນ ນ້ອງໝາເດີ. ໂດຍ. ດຽວມື້ໜ້າມື້ໃນເພິ່ນຊິເຂົ້າມາຢ້ຽມມາຢາມເບິ່ງ. ແມ່ນ ອັນທີ່ວ່າຢູ່ດີມີແຮງເນາະ. ສະບາຍດີ ສະບາຍດີ ຢູ່ດີມີແຮງ. ແມ່ນໆ. ພີ່ນ້ອງເນາະ ກໍຄືທາງບ່າວຊິໄນ ຊິໄດ້ຂໍຈົບຄລິບໄປກ່ອນເດີພີ່ນ້ອງເດີ. ຕາມທີ່ວ່າໂອ້ລົມກັນແຫຼະພີ່ນ້ອງເອີຍເນາະ ຄືທີ່ໂອ້ລົມຫັ້ນແຫຼະ ພໍ່ກິນເຫຼົ້າເມົາ ແລ້ວກໍຂາຍໄຮ່ຂາຍນາພີ່ນ້ອງເອີຍເນາະ. ຂາຍໄຮ່ຂາຍນາກໍສ່ຳກັບບໍ່ໄດ້ຂາຍແລ້ວພີ່ນ້ອງເອີຍເນາະ. ສ່ຳກັບເອົາລົດຈັກແລກຫັ້ນນະພີ່ນ້ອງ ລົດຈັກເກົ່າວ່າຊັ້ນເນາະ ບ່າວຄຳເນາະ. ລົດຈັກລາວຄືວ່າເກົ່າໆເນາະ ບໍ່ໄດ້ໃໝ່ປານໃດເນາະ. ລົດຈັກຄັນໜຶ່ງກັບເງິນ 6000 ວ່າຊັ້ນພີ່ນ້ອງເອີຍເນາະ. ມືສອງກໍບໍ່ແມ່ນດອກ. ເອີ ມືສອງກໍບໍ່ແມ່ນ. ບໍ່ແມ່ນມືສອງ. ມືສາມບໍ່? ມືສາມກໍຍັງຊິບໍ່ແມ່ນອີກ ມັນເກົ່າແຮງເລີຍ. ແມ່ນໆ ຊັ້ນແຫຼະເນາະ ກໍຄືຊິປະມານນີ້ແຫຼະພີ່ນ້ອງເອີຍ. ແມ່ນໆ ມີແຕ່ວ່າຢູ່ດີມີແຮງ ກັນເບິດທຸກຜູ້ທຸກຄົນນັ້ນແຫຼະ. ໂດຍໆ ເນາະ ສະບາຍດີ ສະບາຍດີ ສະບາຍດີບ່າວຄຳ.